ຂໍເຊີນທຸກທ່ານເຂົ້າຮ່ວມການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ໃນວັນທີ 3 ພະຈິກ ຫາວັນທີ 28 ທັນວາ 2025. ການສຳຫຼວດຄັ້ງນີ້ມີຄວາມສຳຄັນຫຼາຍ ເພື່ອສ້າງ ແລະ ປັບປຸງລະບົບຂໍ້ມູນຂ່າວສານທາງດ້ານຄຸນລັກສະນະຂອງພົນລະເມືອງ ແລະ ການເຂົ້າເຖິງການບໍລິການຕ່າງໆຂອງພົນລະເມືອງໃນ ສປປ ລາວ. ຂໍໃຫ້ທຸກຄົນມາຮ່ວມມືກັນປະກອບສ່ວນໃຫ້ຂໍ້ມູນທີ່ຖືກຕ້ອງຄົບຖ້ວນ. ການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ຈະເລີ່ມຢ່າງເປັນທາງການ ແຕ່ວັນທີ 3 ພະຈິກ ຫາວັນທີ 28 ທັນວາ 2025. ຮ່ວມສ້າງອະນາຄົດຂອງປະເທດ. ຮ່ວມໃຈໃຫ້ຂໍ້ມູນແກ່ນັກເດີນສຳຫຼວດດ້ວຍຄວາມຈິງໃຈ, ຖືກຕ້ອງ ແລະ ຊັດເຈນ. ໃນບັ້ນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດຄັ້ງທີ 5 ປີ 2025.